ວັນປົດປ່ອຍແຂວງຫຼວງນ້ຳທາຄົບຮອບ 55 ປີ. ກ່ອນໜ້ານີ້ຫຼາຍສິບປີ ປະເທດຊາດພວກເຮົາໄດ້ຕົກເປັນຫົວເມືອງຂຶ້ນຂອງຈັກກະພັດຕ່າງດ້າວ ແລະ ສັກດິນາ. ໃນນີ້ແຂວງຫຼວງນ້ຳທາກໍແມ່ນແຂວງໜຶ່ງທີ່ຖືກຈັກກະພັດຕ່າງດ້າວເຂົ້າມາຮຸກຮານ. ປະຊາຊົນບັນດາເຜົ່າຖືກກົດຂີ່ຂູດຮີດ ແລະ ຖືກທຳລາຍຢ່າງໂຫດຮ້າຍປ່າເຖື່ອນ. ຍ້ອນອົດກັ້ນຕໍ່ຄວາມທຸກຍາກທໍລະມານນັ້ນບໍ່ໄດ້, ປະຊາຊົນລາວບັນດາເຜົ່າຈຶ່ງໄດ້ພ້ອມກັນລຸກຂຶ້ນຕໍ່ສູ້ຢ່າງພິລະອາດຫານ, ເດັດດ່ຽວໜຽວແໜ້ນ, ບໍ່ຍອມຈຳນົນ. ເຊິ່ງຂະບວນການຕໍ່ສູ້ດັ່ງກ່າວ ໄດ້ເລີ່ມຈາກຂະບວນການຕໍ່ສູ້ດ້ວຍຄວາມຄຽດແຄ້ນແໜ້ນໃຈ. ຂະບວນການຕໍ່ສູ້ເກີດຂຶ້ນຢູ່ແຕ່ລະຈຸດແຕ່ລະບ່ອນ ຈົນກ້າວໄປເຖິງຂະບວນການຕໍ່ສູ້ທີ່ມີການປະສົມປະສານ ແລະ ມີການນຳພາຂອງພັກ. ຂະບວນການຕໍ່ສູ້ພາຍໃຕ້ການນຳພາຂອງພັກ ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດນັ້ນ ນັບມື້ນັບເຕີບໃຫຍ່ຂະຫຍາຍຕົວເຂັ້ມແຂງ ແລະ ແຜ່ລາມໄປທົ່ວປະເທດ. ມາເຖິງປີ 1962 ຈັກກະພັດອາເມລິກາ ແລະ ລູກແດງຕີນມືຂອງມັນ ມີກົນອຸບາຍບັງບຽດ ຍຶດເອົາທົ່ງພຽງຫຼວງນ້ຳທາເປັນຖານທີ່ໝັ້ນ ເພື່ອໂຈມຕີເຂົ້າພາກເໜືອຂອງປະເທດຫວຽດນາມ ແລະ ຕັດຂາດເສັ້ນທາງລຳລຽງຂົນສົ່ງຈາກຫວຽດນາມ ແລະ ຈີນເຂົ້າມາພາກເໜືອຂອງປະເທດເຮົາ. ໂດຍເຫັນໄດ້ກົນອຸບາຍດັ່ງກ່າວ, ມາຮອດເດືອນມັງກອນ 1962 ສູນກາງພັກປະຊາຊົນປະຕິວັດລາວ ຈຶ່ງໄດ້ຕົກລົງເປີດບັ້ນຮົບປົດປ່ອຍແຂວງຫຼວງນ້ຳທາຂຶ້ນຢ່າງເປັນທາງການ. ໂດຍປະຕິບັດຕາມການຕົກລົງຂອງສູນກາງພັກ, ກອງທັບ ແລະ ປະຊາຊົນລາວໃນທົ່ວປະເທດ, ໂດຍສະເພາະແມ່ນກອງທັບ ແລະ ປະຊາຊົນບັນດາເຜົ່າແຂວງພາກເໜືອຂອງລາວ, ຈຶ່ງຮີບຮ້ອນກະກຽມກຳລັງອາວຸດ, ວັດຖຸອຸປະກອນ, ສະບຽງອາຫານ ແລະ ເງື່ອນໄຂຕ່າງໆ ໃຫ້ແກ່ບັ້ນຮົບແຂວງຫຼວງນ້ຳທາ. ມາຮອດທ້າຍເດືອນ 4 ປີ 1962 ການກະກຽມດັ່ງກ່າວໄດ້ສຳເລັດລົງ, ໂດຍສະເພາະແມ່ນການກະກຽມກຳລັງ, ເຊິ່ງມີກຳລັງທະຫານຫຼວງຂອງລາວ ແລະ ຫວຽດນາມເຂົ້າຮ່ວມເກົ້າກອງພັນ. ນອກຈາກນັ້ນຍັງມີກຳລັງທ້ອງຖິ່ນເຂົ້າຊ່ວຍໜູນຕື່ມອີກ. ມາຮອດເວລາ 3 ໂມງເຊົ້າຂອງວັນທີ 6 ເດືອນ 5 ປີ 1962 ບັ້ນຮົບຫຼວງນ້ຳທາເລີ່ມແຕກສຽງປືນ ດ້ວຍໃຊ້ກຳລັງໄຟບຸກໂຈມຕີ, ຍິງຖະຫຼົ່ມໃສ່ຈຸດສຸມຕ່າງໆຂອງສັດຕູຢ່າງແຂງແຮງ, ເຮັດໃຫ້ກຳລັງຂອງສັດຕູຕົກຢູ່ໃນສະພາບກະວົນກະວາຍ ແລະ ບໍ່ສາມາດຈັ້ງທ່າໄດ້. ປືນມັນຕ່ອຍ ອ້າຍນ້ອງເຈັບໜຶ່ງສາຍຢູ່ຫັ້ນນະ ແລ້ວເຈົ້າກໍຮຸບຂຶ້ນເລີຍ ຕີຂຶ້ນເລີຍ ທັງລາວທັງຫວຽດຫັ້ນ ພໍດີຕາຍ 12 ບັກຢູ່ຫັ້ນນະ ຢູ່ເທິງບ້ານປຸງຫັ້ນເດ້ ບໍ່ແມ່ນບ້ານປຸງ ບ້ານຕາພາຫັ້ນ. ຫຼັງຈາກນັ້ນ ເຮົານອນຫັ້ນສອງສາມຄືນ ແລ້ວມັນສະຫຼົບຄູ່ຄືນຄູ່ຄືນ ສຽງປືນແຕກເລີຍຕິດ ບ່ອນນັ້ນຫັ້ນນະ ພໍເລີຍຕີ ຕີແລ້ວມັນອຶດເຂົ້າແລ້ວບໍ່ ຕາຍຢູ່ຫັ້ນ ໂອ ຫັ້ນນະ ມັນເລີຍບໍ່ໄດ້ນອນບໍ່ ກວນເລີຍຕິດບໍ່ເຈົ້າ. ຫຼັງຈາກໄປຊັ້ນ ຂ້ອຍຈັ່ງໄປລົງມາຫາອັນຕາແສງ ແຕ່ກ່ອນມັນມີພະນັກງານອັນຕາແສງນີ້ ເປັນນາຍຕາແສງຢູ່ຫັ້ນນີ້ ຖາມກໍວ່າ ພວກລູກເຮັດແນວໃດ ຈັ່ງວ່າສັດຕູມາຕີບໍ່? ສຽງປືນແຕກເລີຍຕິດວ່າຊັ້ນ ບໍ່ແມ່ນ ຢູ່ຕາມນັ້ນແຫຼະ ມັນກະວົນກະວາຍຕາມນັ້ນ. ຈາກນັ້ນ ພວກເຮົາກໍສາມາດຍຶດໄດ້ປ້ອມຄ້າຍຂອງສັດຕູໄດ້ຫຼາຍຈຸດ ຄື ບ້ານຫ້ວຍຫົກ, ນານ້ອຍ, ບ້ານປຸງ, ນ້ຳປິກ ແລະ ເຂດຕາເວັນຕົກສຽງໃຕ້ຂອງທົ່ງພຽງເມືອງຫຼວງນ້ຳທາ. ມາຮອດເວລາ 11 ໂມງຂອງວັນທີ 6 ເດືອນ 5 1962 ພວກເຮົາກໍສາມາດປົດປ່ອຍ ແລະ ເປັນເຈົ້າຂອງທົ່ງພຽງເມືອງຫຼວງນ້ຳທາຢ່າງສິ້ນເຊີງ. ຂ້າພະເຈົ້າກໍໄດ້ນຳພາກົມກອງດັ່ງກ່າວນັ້ນ ຕີສັດຕູທັງໝົດ ພວກເຮົາໄດ້ຕີແບບສະກັດລັດທາງ ບໍ່ໄດ້ຕີເປັນປົດ. ລວມແລ້ວແມ່ນວັນລົບທີ່ພວກເຮົາໄດ້ຕີ ແມ່ນມີ 15 ຄັ້ງ ໄດ້ຕີໃນການສະກັດທາງນຳກັນນັ້ນ. ແລ້ວກໍຕໍ່ມາ ໃນການຕີດັ່ງກ່າວນັ້ນ ແມ່ນເຮັດໃຫ້ສັດຕູຕາຍທັງໝົດ ໃນເວລານັ້ນແມ່ນ 35 ບັກ ແລ້ວກໍເຮັດໃຫ້ສັດຕູອອກມາຍອມ ແລະ ຈັບໄດ້ 38 ບັກ ແລະ ຍຶດອາວຸດຕ່າງໆ ໄດ້ຫຼາຍຊະນິດ ຫຼາຍຮ້ອຍກະບອກ. ມາຮອດວັນທີ 6 ເດືອນ 5 62 ສັດຕູໄດ້ແຕກຈາກທົ່ງພຽງນ້ຳທາ ແລ່ນໄປທາງບໍ່ແກ້ວ ປັດຈຸບັນແຕ່ກ່ອນກໍເອີ້ນວ່າຫ້ວຍຊາຍ. ພວກເຮົາກໍໄດ້ຮັບຄຳສັ່ງຂອງຄະນະດ້ານລົບ ນຳເອົາກຳລັງດັ່ງກ່າວ ເພື່ອໄລ່ຕີສັດຕູ. ພວກເຮົາກໍໄດ້ທັງໝົດສາມກອງຮ້ອຍນຳກັນ ກໍໄດ້ໄລ່ສັດຕູແຕ່ຫຼວງນ້ຳທາຈົນຮອດວຽງພູຄາ. ການເຄື່ອນໄຫວກໍແມ່ນທັງເວັນທັງຄືນຕະຫຼອດໄປ. ສະນັ້ນໃນການໄລ່ດັ່ງກ່າວນັ້ນ ໄລ່ກໍໄປຕີກັນຕາມທາງຫຼາຍຄັ້ງ ເປັນຕົ້ນ ເຮົາໄລ່ທັນສັດຕູບ່ອນໃດກໍແມ່ນຕີກັນຢູ່ບ່ອນນັ້ນ. ສັດຕູມັນກໍມີແຕ່ແລ່ນກັບແລ່ນຫັ້ນແຫຼະ. ເຊັ່ນວ່າ ຕີຢູ່ປາກແອນ ບ້ານຈະເລີນສຸກປັດຈຸບັນນີ້ໜຶ່ງຄັ້ງ, ຕີຢູ່ນ້ຳຫາໜຶ່ງຄັ້ງ, ຕີຢູ່ອັນ ແຕ່ກ່ອນກໍເອີ້ນວ່າເຕົາປູນ ດຽວນີ້ບ້ານນ້ຳສິງໜຶ່ງຄັ້ງ ແລະ ໜອງຄຳໜຶ່ງຄັ້ງ. ແຕ່ໃນການຕີແຕ່ລະຄັ້ງນັ້ນ ກໍເຮັດໃຫ້ສັດຕູຕາຍຫຼາຍຄົນ ແຕ່ບໍ່ໄດ້ລັກສົບ ຖືວ່າເຂົາເອົາໄປພ້ອມເລີຍນະ. ຄົນເຂົາຖືກເຈັບຖືກຕາຍ ເຂົາກໍເອົາໄປເລີຍ. ອັນນັ້ນແຫຼະແມ່ນ ພາຍຫຼັງທີ່ພວກເຮົາໄດ້ສຳເລັດການໄລ່ສັດຕູຮອດວຽງພູຄາແລ້ວ ກໍໄດ້ຖອນກຳລັງກັບຄືນມາທົ່ງພຽງນ້ຳທາ. ອັນນັ້ນແຫຼະແມ່ນການເຄື່ອນໄຫວຂອງຂ້າພະເຈົ້າໃນບັ້ນລົບປົດປ່ອຍຫຼວງນ້ຳທາ ຖືວ່ານັບແຕ່ເດືອນ 2 ຕົ້ນເດືອນ 2 ຂອງປີ 62 ຈົນເຖິງວັນທີ 6 ເດືອນ 5 ຂອງປີ 62 ນັ້ນ ທີ່ຂ້າພະເຈົ້າໄດ້ມີຄວາມຮັບຜິດຊອບໃນການສູ້ລົບ ໃນການເຂົ້າໃນຄະນະດ້ານລົບ. ບັ້ນຮົບປົດປ່ອຍຫຼວງນ້ຳທາເປັນບັ້ນຮົບໃຫຍ່ ເຊິ່ງສາມາດປັດເຂ່ຍກຳລັງຂອງສັດຕູອອກຈາກວົງສູ້ຮົບໄດ້ 2,000 ກວ່າວັກ, ດັບສູນສັດຕູໄດ້ 327 ວັກ, ຈັບທະຫານສັດຕູໄດ້ 1,522 ວັກ, ຍິງຍົນຂອງສັດຕູຕົກສອງລຳ, ຍິງອາວຸດ ລູກກະສຸນ ພາຫະນະ ສະບຽງອາຫານ ເຄື່ອງນຸ່ງຫົ່ມຕ່າງໆ ຫຼາຍໆຮ້ອຍໂຕນ, ປົດປ່ອຍດິນແດນໄດ້ 8,000 ກິໂລຕາແມັດ, ປົດປ່ອຍປະຊາຊົນໄດ້ 76,000 ຄົນ. ໄຊຊະນະບັ້ນຮົບແຂວງຫຼວງນ້ຳທາ ແມ່ນໄຊຊະນະຂອງກຳລັງແຮງ, ແຮງນ້ຳໃຈຮັກຊາດ, ນ້ຳໃຈຄຽດແຄ້ນຈັກກະພັດຜູ້ຮຸກຮານ, ນ້ຳໃຈຕໍ່ສູ້ອັນອົງອາດກ້າຫານ, ບໍ່ຍອມຈຳນົນສັດຕູຂອງກອງທັບ ແລະ ປະຊາຊົນລາວໃນທົ່ວປະເທດ, ໂດຍສະເພາະແມ່ນກອງທັບ ແລະ ປະຊາຊົນບັນດາເຜົ່າຂອງຊາວຫຼວງນ້ຳທາພວກເຮົາ. ແມ່ນໄຊຊະນະແຫ່ງຄວາມສາມັກຄີແບບພິເສດ ລະຫວ່າງກອງທັບປະຊາຊົນລາວກັບກອງທັບປະຊາຊົນຫວຽດນາມອ້າຍນ້ອງ. ແມ່ນໄຊຊະນະແຫ່ງການສະໜັບສະໜູນຊ່ວຍເຫຼືອຂອງບັນດາປະເທດເພື່ອນມິດສະຫາຍ, ເປັນຕົ້ນແມ່ນສາທາລະນະລັດປະຊາຊົນຈີນ, ອະດີດສະຫະພາບໂຊວຽດ ແລະ ປະເທດອື່ນໆ. ມາເຖິງປີ 2017 ນີ້, ວັນປົດປ່ອຍແຂວງຫຼວງນ້ຳທາ ວັນທີ 6 ພຶດສະພາ ໄດ້ຄົບຮອບ 55 ປີ, ເຊິ່ງທາງແຂວງໄດ້ມີການກະກຽມບັນດາໜ້າວຽກຕ່າງໆ ເພື່ອເຮັດໃຫ້ວັນດັ່ງກ່າວມີຂະບວນການ ແລະ ບັນຍາກາດທີ່ຟົດຟື້ນ, ໂດຍການຊີ້ນຳຂອງທ່ານ ບຸນຍີ ແກ້ວຄຸນເມືອງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຫຼວງນ້ຳທາ ເປັນຫົວໜ້າຄະນະກຳມະການກະກຽມສະເຫຼີມສະຫຼອງວັນປົດປ່ອຍແຂວງຫຼວງນ້ຳທາ ແລະ ພິທີສືບຊະຕາແຂວງ. ພ້ອມນັ້ນໄດ້ແຕ່ງຕັ້ງອະນຸກຳມະການຕ່າງໆ ເຊັ່ນ ອະນຸກຳມະການເນື້ອໃນ, ອະນຸກຳມະການຂະບວນການ, ອະນຸກຳມະການພິທີການ, ອະນຸກຳມະການເສດຖະກິດ, ອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ອະນຸກຳມະການສືບຊະຕາຂອງແຂວງ. ຕໍ່ກັບເນື້ອໃນການກະກຽມສະເຫຼີມສະຫຼອງນີ້ ໃນນາມການນຳແຂວງຫຼວງນ້ຳທາ ພວກຂ້າພະເຈົ້າກໍໄດ້ມີການຊີ້ນຳ ແຕ່ງຕັ້ງຄະນະຮັບຜິດຊອບ ແລະ ເນື້ອໃນທີ່ຈະມີການສະເຫຼີມສະຫຼອງນີ້ ພວກເຮົາໄດ້ມີການກະກຽມວ່າ ອັນທີໜຶ່ງ ເລີ່ມຕັ້ງແຕ່ວັນທີ 1 ຫາວັນທີ 7 ນີ້ ຈະປຸກລະດົມໃຫ້ພາກສ່ວນທຸລະກິດ ຈັດງານເປີດຕະຫຼາດນັດ ຈັດງານເປີດຕະຫຼາດນັດເພື່ອສະແດງ ລະດົມໃຫ້ພາກທຸລະກິດຫັ້ນເອົາສິນຄ້າຈາກພາຍໃນ ແລະ ຕ່າງປະເທດ ກໍຄືການຜະລິດຂອງປະຊາຊົນພາຍໃນແຂວງຫຼວງນ້ຳທານີ້ມາວາງສະແດງ ກໍເປັນການວາງຂາຍ ແລະ ພ້ອມກັນນັ້ນກໍຊິໄດ້ມີການສະແດງຄອນເສີດ, ສະແດງສິລະປະວັນນະຄະດີເຜົ່າ, ສະແດງອາພອນເຜົ່າ ຊຶ່ງຈະເລີ່ມແຕ່ວັນທີ 3 4 5 6 ຂອງຕອນຄ່ຳຄືນຫັ້ນ ແລະ ຈະມີການຮອດມື້ວັນທີ 6 ຫັ້ນ ຊຶ່ງເປັນມື້ຄົບຮອບ 55 ປີຂອງວັນປົດປ່ອຍຫຼວງນ້ຳທາ ຈະມີການຈັດພິທີມີດຕິງ ຊຶ່ງຢູ່ໃນພິທີຫັ້ນຈະເຊີນຊວນເອົາບັນດາກ້ອນກຳລັງຂອງບັນດາເຜົ່າພາຍໃນແຂວງຫຼວງນ້ຳທານີ້ ແລະ ສອງກຳລັງປະກອບອາວຸດ ກອງບັນຊາການທະຫານແຂວງ ແລະ ກອງບັນຊາການຕຳຫຼວດ ແລະ ຊາວໜຸ່ມເຍົາວະຊົນ ແລະ ກ້ອນກຳລັງຂອງປະຊາຊົນບັນດາເຜົ່າ ແລະ ກ້ອນກຳລັງຂອງທະຫານ ຂອງພະນັກງານລັດຖະກອນພາຍໃນແຂວງນີ້ເຂົ້າຮ່ວມ. ຄະນະອະນຸກຳມະການຮັບຜິດຊອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງແຂວງ ຈຶ່ງໄດ້ສ້າງເປັນແຜນການ ເພື່ອກະກຽມ ແລະ ເຮັດໃຫ້ການສະເຫຼີມສະຫຼອງວັນປົດປ່ອຍແຂວງຫຼວງນ້ຳທາໃຫ້ມີຄວາມສະຫງົບໂດຍພື້ນຖານຫັ້ນນະເນາະ. ສອງກອງບັນຊາການທະຫານ, ຕຳຫຼວດ ໄດ້ປະສານສົມທົບກັນເນາະ ແຕ່ງຕັ້ງຄະນະຊີ້ນຳລວມ ແລະ ຄະນະຊີ້ນຳຈັດຕັ້ງປະຕິບັດຕົວຈິງ ພ້ອມທັງການນຳໃຊ້ກຳລັງຂອງສອງກອງບັນຊາການ ເພື່ອເຄື່ອນໄຫວເຮັດໃຫ້ສະພາບການມີຄວາມສະຫງົບ ໂດຍສະເພາະແມ່ນເລັງໃສ່ຢູ່ຂອບເຂດທີ່ເປັນເປົ້າໝາຍ ຕ້ອງໄດ້ເອົາໃຈໃສ່ເນາະ ໄດ້ປະສານສົມທົບ ແລະ ຊີ້ນຳ ປກສ ກຸ່ມບ້ານ, ກອງບັນຊາການທະຫານເມືອງຫຼວງນ້ຳທາ ເພື່ອຊີ້ນຳການຈັດຕັ້ງປະຕິບັດລະບົບປະຈຳການ, ການກຽມພ້ອມສູ້ຮົບທາງດ້ານກຳລັງ ແລະ ພາຫະນະ. ພ້ອມທັງໄດ້ຊີ້ນຳ ປກສ ກຸ່ມບ້ານ ໃຫ້ເຄື່ອນໄຫວປະສານສົມທົບກັບ ປກສ ບ້ານ ເພື່ອເຮັດໜ້າທີ່ເຄື່ອນໄຫວລາດຕະເວນ ແລະ ປ້ອງກັນເວນຍາມບ້ານຂອງຕົນຮັບຜິດຊອບ.